ບາຍດີທ່ານຜູ້ຕິດຕາມຊົມລາຍການພາກພາສາລາວທາງບ້ານທີ່ນັບຖື ແລະ ຮັກແພງ. ທີ່ນີ້ສະຖານີໂທລະທັດຊ່ອງ 3 ອອກອາກາດພາກພາສາລາວທຸກວັນ ຄືແຕ່ລະອາທິດ ພາກເຊົ້າ ແລະ ພາກແລງ ເລີ່ມແຕ່ເວລາ 9 ໂມງເຊົ້າ ແລະ 10 ໂມງແລງເປັນຕົ້ນໄປ. ລາຍການນີ້ໄດ້ຮັບອະນຸເຄາະ ແລະ ສົງເຄາະຈາກພະແນກໂທລະທັດຊ່ອງ 3 ເມືອງພິດສະໂບ. ພວກເຮົາຄະນະຈັດການນຳຂ່າວມາສະເໜີທ່ານເປັນພາກພາສາລາວ ເພື່ອໃຫ້ທ່ານມີການເຂົ້າອົກເຂົ້າໃຈກ່ຽວກັບຂ່າວ ແລະ ເຫດການຕ່າງໆທີ່ເກີດຂຶ້ນພາຍໃນທ້ອງຖິ່ນ ແລະ ແຫ່ງອື່ນໆ. ອັນດັບຕໍ່ໄປ ຂໍເຊີນທ່ານຕິດຕາມຂ່າວ. ຂ່າວຈາກເຂດການສຶກສາຂອງຣັດເທີຟອດ ຂ່າວແຈ້ງວ່າໃນມໍ່ໆມານີ້ ທາງເຈົ້າໜ້າທີ່ຂອງ ແລະ ຄະນະກຳມະການສຶກສາຂອງເຂດການສຶກສາຣັດເທີຟອດ ໄດ້ມີການສຶກສາ ແລະ ພິຈາລະນາເຫັນວ່າຈະຍ້າຍປຶ້ມຈຳນວນ 13 ຢ່າງອອກຈາກຫ້ອງສະໝຸດອີກດ້ວຍ. ນັບແຕ່ວ່າເປັນ ຂໍໃຫ້ທ່ານເຂົ້າອົກເຂົ້າໃຈກ່ຽວກັບເລື່ອງນີ້ ທີ່ທາງເຈົ້າໜ້າທີ່ມີການພິຈາລະນາ ແລະ ສຶກສາໃຫ້ລຽບຮ້ອຍ. ຂ່າວຈາກເມືອງສະເມີນາ ຂ່າວຈາກເມືອງສະເມີນາແຈ້ງວ່າ ທາງເຈົ້າໜ້າທີ່ຂອງການສຶກສາ ກ່ຽວກັບເລື່ອງສູນກາງອາວຸໂສທີ່ວ່າໄປບ່ອນໃຊ້ສຳລັບການກິລາ ແລະ ການອາຊະຍາກຳ ແລະ ພົບພໍ້ຂອງຜູ້ອາວຸໂສເມືອງສະເມີນາ ໄດ້ມີການຊອກທຶນເພື່ອມາປັບປຸງ ແລະ ສຶກສາກ່ຽວກັບເລື່ອງສູນກາງດັ່ງກ່າວ. ນັບວ່າເປັນຂ່າວດີອັນໜຶ່ງທີ່ມາສູ່ພີ່ນ້ອງຂອງພວກເຮົາອີກດ້ວຍ. ຂ່າວຈາກເມືອງເມີຟີສໂບຣ ຂ່າວແຈ້ງວ່າໃນມໍ່ໆມານີ້ ທາງເຈົ້າໜ້າທີ່ຂອງຜູ້ຮັກສາການກຳລັງກ່ຽວ ເພິ່ນວ່າສູນກາງຂອງແມນສະຕຣີດ ແມນສະຕຣີດ ເມີຟີສໂບຣ ນັບວ່າເປັນທີ່ໄດ້ຕິດຕັ້ງມາເພື່ອພິຈາລະນາ ແລະ ຊົດຊ່ວຍໃນກາງເມືອງຂອງເມືອງເມີຟີສໂບຣ ເປັນຈຳນວນ 40 ປີ. ເປັນຂ່າວດີອັນໜຶ່ງທີ່ໃຫ້ພີ່ນ້ອງເຮົາເຂົ້າອົກເຂົ້າໃຈໄປອີກດ້ວຍ. ຂ່າວຈາກໂຮງຮຽນເຂດຣັດເທີຟອດ ຂ່າວແຈ້ງວ່າທາງໂຮງຮຽນຣັດເທີຟອດມີການພິຈາລະນາ ແລະ ສຶກສາກ່ຽວກັບເລື່ອງການສັນຍາທີ່ທາງເຈົ້າໜ້າທີ່ຂັບລົດໄດ້ໃຫ້ທາງເຈົ້າໜ້າທີ່ຂອງເຂດການສຶກສາມີການພິຈາລະນາ ແລະ ສຶກສາກ່ຽວກັບເລື່ອງລາຄາທີ່ທາງການໃຫ້ມາແຕ່ກ່ອນ ຮູ້ສຶກວ່າປັດຈຸບັນນີ້ມີ ຮູ້ສຶກວ່າຍາວຫຼາຍສົມຄວນອີກດ້ວຍ. ຂ່າວຈາກເຈົ້າໜ້າທີ່ທີ່ມີຫ້ອງການສຶກສາຂອງກົມຕຳຫຼວດຂອງເມືອງຣັດເທີຟອດ ມີສຶກສາ ແລະ ພິຈາລະນາກ່ຽວກັບເລື່ອງເດັກທີ່ປືນລັກລັ່ນໃສ່ຄົນອື່ນ ຮູ້ສຶກວ່າເປັນປືນທີ່ລັກລັ່ນແທ້ ໃຫ້ທາງເຈົ້າໜ້າທີ່ກໍພິຈາລະນາຢ່າງດີອີກດ້ວຍ ເພື່ອໃຫ້ມີການເຂົ້າອົກເຂົ້າໃຈກ່ຽວກັບເລື່ອງນີ້ທີ່ເກີດຂຶ້ນໃນຢ່າງບໍ່ຄາດຝັນ. ຂ່າວຈາກແບຣດລີອາຄາເດມີ ໝາຍຄວາມວ່າສູນກາງໂຮງຮຽນຂອງແບຣດລີ ທາງເຈົ້າໜ້າທີ່ໄດ້ມີການປະຊຸມກັນ ໃນເວລານັ້ນມີນັກຮຽນຈາກໂຮງຮຽນໄດ້ເຂົ້າມາຮ້ອງເພງເພື່ອສະເຫຼີມສະຫຼອງໃຫ້ທາງເຈົ້າໜ້າທີ່ນັ້ນເຂົ້າອົກເຂົ້າໃຈກ່ຽວກັບເລື່ອງນີ້ອີກດ້ວຍ. ນັບວ່າເປັນຂ່າວດີ. ຂ່າວຈາກເມືອງເມີຟີສໂບຣ ທາງເຈົ້າໜ້າທີ່ຂອງການປົກຄອງເມືອງເມີຟີສໂບຣ ໄດ້ມີການພິຈາລະນາ ແລະ ສຶກສາແຕ່ງຕັ້ງຍານາງອາແມນດາ ໂຣສລີ ໄດ້ເປັນຜູ້ກຳກັບກ່ຽວເລື່ອງເງິນຂອງເມືອງເມີຟີສໂບຣ. ນັບວ່າເປັນຂ່າວດີອັນໜຶ່ງທີ່ມາສູ່ໂຮງຮຽນຂອງພວກເຮົາອີກດ້ວຍ. ຂ່າວຈາກໂຮງຮຽນການສຶກສາຂອງຣັດເທີຟອດ ຂ່າວແຈ້ງວ່າທາງໂຮງຮຽນຣັດເທີຟອດມີເຈົ້າໜ້າທີ່ເປັນຜູ້ໂຄສົກຂອງຣັດເທີຟອດ ນັບວ່າທ່ານ ແອຣອນ ເອເວັນສ໌ ຮູ້ສຶກວ່າຖືກຖືວ່າເປັນຜູ້ສຳຄັນ ແລະ ດີເດັ່ນໃນຂອງຣັດເທີຟອດ. ນັບວ່າເປັນຂ່າວດີອັນໜຶ່ງທີ່ມາສູ່ພວກພີ່ນ້ອງຂອງພວກເຮົາອີກດ້ວຍ. ຂ່າວຈາກເມືອງເມີຟີສໂບຣ ກ່າວກ່ຽວກັບເລື່ອງການສຳຫຼວດພົນລະເມືອງໃນເມືອງເມີຟີສໂບຣ. ຂໍໃຫ້ທ່ານພີ່ນ້ອງຂອງພວກເຮົາມີການຕັ້ງອົກຕັ້ງໃຈ ເວລາໄດ້ຮັບຄຳຮ້ອງຈາກເມືອງເມີຟີສໂບຣ ແລະ ພະຍາຍາມຈົດຊື່ພີ່ນ້ອງພໍ່ແມ່ ຊຶ່ງຢູ່ໃນຄອບຄົວດຽວກັນນັ້ນ ເພາະວ່າທາງເມືອງມີຄວາມຮຽກຮ້ອງຕ້ອງການຢາກຮູ້ຈັກວ່າພົນລະເມືອງເມີຟີສໂບຣເກີດຂຶ້ນມີຫຼາຍປານໃດ. ຂ່າວຈາກສະເມີນາ ທາງເມືອງສະເມີນາກໍໄດ້ມີການສຶກສາກ່ຽວກັບເລື່ອງພົນລະເມືອງຄືກັນ ແລະ ຂໍໃຫ້ປະຕິບັດຕາມທີ່ທາງເຈົ້າໜ້າທີ່ໄດ້ສົ່ງຟອມມາໃຫ້ອີກດ້ວຍ. ຂ່າວຈາກ ເມືອງ Murfreesboro ປີນີ້ພວກເຮົາທັງຄະນະກຳມະການ ປະທານ ແລະ ກຳມະການວັດໄດ້ມີການພິຈາລະນາ ແລະ ສຶກສາກະຕຽມງານໃນປີທີ່ມານີ້ອີກດ້ວຍ. ຈົບຂ່າວພາກພາສາລາວ, ພວກເຮົາຄະນະຂ່າວຈະນຳຂ່າວມາສະເໜີທ່ານເປັນພາກພາສາລາວຕາມເວລາ ແລະ ສະຖານີນີ້ແຫ່ງນີ້ອີກດ້ວຍ. ລາກ່ອນ, ສະບາຍດີ.